ຕາມຄຳສັນຍາເນາະ ທີ່ເວົ້າໄປວ່າຖ້າບລັອກທີແປດໄດ້ອີກ ຈະເປີດອີກ. ຖ້າບລັອກນີ້ໄດ້ອີກນະ ຈະພາໄປເບິ່ງການສົ່ງເກດຢູ່ໄທເລີຍ ວ່າມັນເຮັດແນວໃດ. ອັນນີ້ເປັນບລັອກທີເກົ້າແລ້ວເດີ ມາລຸ້ນນຳກັນວ່າຈະໄດ້ບໍ່. ຊອງແຖມນີ້ເຮົາບໍ່ຕ້ອງໄປຊີຣຽສນຳມັນຢູ່ແລ້ວເນາະ ເພາະວ່າມັນບໍ່ເຄີຍໄດ້. ເປີດມາເກົ້າກ່ອງ ຊອງແຖມນີ້ໄດ້ກາດລາຄາບໍ່ເກີນ 100 ຈັກໃບເລີຍ. ເກົ້າກ່ອງມັນມີສອງໃບຕໍ່ໜຶ່ງກ່ອງເນາະ ມັນ 18 ຊອງລະ. ໂປເກມອນເກົ້າກ່ອງນີ້ ຊື້ມາ 2.2 ລ້ານ ຫາ 2.5 ລ້ານເນາະ ຈະຢູ່ປະມານ 20 ລ້ານແລ້ວ. ປັດຈຸບັນຕີໄປກົມໆ 20 ລ້ານເດີ. ໂປເກມອນທີ່ຈິງເກຣດໜຶ່ງມັນກໍມີແຕ່ 2 ລ້ານປາຍໜຶ່ງໄດ໋ ສາມໂຕ. ນັ້ນແຫຼະ ເຮົາເປີດຫຼິ້ນເປີດຫົວ ເປີດເພື່ອຄວາມມ່ວນຊື່ໆ ໃຫ້ທຸກຄົນໄດ້ເບິ່ງຊື່ໆ. ຖ້າເປັນເລື່ອງເງິນນີ້ບໍ່ຊີຣຽສເລີຍ ເພາະວ່າມັນບໍ່ໄດ້ທຶນຄືນຢູ່ແລ້ວ. ຕາມທີ່ເຮົາເປີດໄປຫົກກ່ອງແລ້ວມັນບໍ່ໄດ້ ແຮ່ງເສຍໃຈໜັກເລີຍ. ດີແຕ່ກ່ອງທີເຈັດກັບທີແປດມັນມາໄດ້ ມັນກໍໄດ້ລາຄາກ່ອງຄືນຊື່ໆ ທຸກຄົນ. ມັນບໍ່ໄດ້ວ່າເຮົາຈະໄດ້ກຳໄລແບບທົບຄືນເບິດໃດ໋. ເຮົາຈະເລີ່ມຈາກຊອງແລກ ເອົາຊອງນີ້ກ່ອນຄືເກົ່າເນາະ. ຈັກມັນເອີ້ນວ່າຫຍັງແຫຼະ ເຮົາຍັງບໍ່ເຂົ້າໃຈໂປເກມອນ. ຕອນນີ້ກຳລັງໄລ່ເບິ່ງກາຕູນໂປເກມອນຢູ່. ໂປເກມອນຄົບຮອບ 30 ປີນີ້ກະ ຄົນມັນຫຼິ້ນຫຼາຍ ມັນເປັນທີ່ນິຍົມ ເຮົາກໍເລີຍເຂົ້າມາຫຼິ້ນ ໂດຍທີ່ບໍ່ມີຄວາມຮູ້ກໍຫຼິ້ນໄດ້ຫັ້ນນະ. ຂໍພຽງແຕ່ຮູ້ເຈນມັນເນາະ ເຮົາກໍສາມາດຫຼິ້ນໄດ້ແລ້ວຫັ້ນນະ. ມັນກໍເລີຍເປັນເລື່ອງງ່າຍສຳລັບມືໃໝ່ ກໍເລີຍວ່າເປີດໃຈໃຫ້. ມາລຸ້ນນຳກັນເລີຍເນາະ. ອັນນີ້ຊອງແລກ ມາລຸ້ນນຳກັນວ່າມັນຊິໄດ້ບໍ່. ໂອ້ ຄືເກົ່າເລີຍ. ມາລຸ້ນຊອງທີສອງ ໂຕໂປເກມອນເມການີ້ ຂໍຈັກໂຕໜຶ່ງດູ. 18 ຊອງແລ້ວເນາະ 20 ລ້ານແລ້ວ ບໍ່ວ່າມັນຊິບໍ່ມາໃຫ້ເລີຍ. ຢ່າງເກັ່ງກໍມີໂຕເຫຼື້ອມໆເງົາໆມາໃຫ້ແດ່ຊະເນາະ. ບໍ່ຂໍຫຍັງຫຼາຍນະ ຂໍໃຫ້ມັນມູນຄ່າມັນເກີນ 1000 ຫຼືວ່າ 500 ຂຶ້ນໄປກໍດີໃຈແລ້ວນະ. ອັນນີ້ມັນມີແຕ່ໂຕຫຼັກແບບ ຫຼັກຮ້ອຍ ຫຼັກ 50 ບາດມາຊອງແຖມ. ປຶບ ປຶບ ອຸ້ຍ ໂຕນີ້ບໍ່ຮູ້ວ່າແພງບໍ່. ມາລຸ້ນເບິ່ງວ່າເຮົາຈະໄດ້ເຈນໜຶ່ງອີກບໍ່. ຖ້າໄດ້ເຈນໜຶ່ງອີກ ກໍໝາຍຄວາມວ່າເປີດສາມກ່ອງຈະໄດ້ກ່ອງໜຶ່ງເນາະ ເພາະວ່າເຮົາເປີດຫົກກ່ອງບໍ່ໄດ້ຫຍັງເດ. ແຕ່ຖ້າໂຕນີ້ເປັນເຈນອື່ນ ກໍສະແດງວ່າເປີດສີ່ກ່ອງ ເຮົາຈຶ່ງໄດ້ເຈນໜຶ່ງອັນໜຶ່ງເນາະ. ຂໍໃຫ້ໄດ້ເຈນໜຶ່ງ. ຖ້າໄດ້ເຈນໜຶ່ງອີກນີ້ ອູ້ ຄັກເລີຍ. ສາມກ່ອງໄດ້ກ່ອງໜຶ່ງນີ້ກໍໂອເຄຢູ່. ອຶບ ວ້າຍ ເຈນສີ່ພວກເຈົ້າ ເຈນສີ່ເນາະ. ອຸ້ຍ ປະມານນີ້ ເສຍໃຈ ເສຍໃຈຫຼາຍ ໄດ້ເຈນສີ່ອີກແລ້ວ. ພຸ້ນນະ ເຊັນເຕີ ພຸ້ນນະ ເຊັນເຕີທຸເລດຂະໜາດເລີຍ. ເຈນສີ່ຊື່ໆກໍຍັງເສຍໃຈພໍແຮງແລ້ວ ຍັງເປັນເຊັນເຕີເນົ່າອີກເນາະ. ປະມານນີ້ສຳລັບຄລິບນີ້ ເກືອ.